ປັນໜີ້ຍັງນອນຫຼັບເສີຍເນາະ. ຈົ່ມຫຍັງກໍຄົນຊິນອນ. ເວລາເຈົ້າມີໜີ້ ບໍ່ວ່າຈະຢູ່ໃສ ເວລາໃດ ໜີ້ກໍຈະຢູ່ນຳເຈົ້າ. ບໍ່ວ່າເຈົ້າຈະຫຼິ້ນເກມ, ກິນເຂົ້າ, ຫຼືວ່າເຈົ້າຈະ ຂໍເວລາສ່ວນໂຕແດ່ດູຫັ້ນ. ແລະເມື່ອເຈົ້າມີແຜນທີ່ຈະໜີໜີ້, ໜີ້ກໍຈະນຳເຈົ້າມາໄດ້ຄືເກົ່າ. ແລ້ວຊິໃຫ້ເຮັດຈັ່ງໃດ? ເຮົາມີແນວທາງແກ້ໄຂໃດ໋. ແນວໃດ? ມານີ້ແມ. ມາ ມາ ມານັ່ງນີ້ແມ. ດົນຕີມາ. ເຮົາມີແນວທາງໃນການແກ້ໄຂບັນຫາໜີ້ສິນໃຫ້ກັບທ່ານ ດ້ວຍຫຼັກສູດຄວາມຮູ້ພື້ນຖານທາງດ້ານການເງິນ ໃນຫົວຂໍ້ ການແກ້ໄຂບັນຫາໜີ້ສິນ ຈາກສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາ ທີ່ເປີດໃຫ້ທ່ານໄດ້ຮຽນຟຣີ ແລະ ຮຽນຜ່ານມືຖືໄດ້ທຸກທີ່ທຸກເວລາ. ພຽງແຕ່ທ່ານເຂົ້າລິ້ງທີ່ຂຶ້ນເທິງໜ້າຈໍນີ້ ກໍສາມາດເຂົ້າຮຽນໄດ້ເລີຍ. ເຂົ້າຮຽນລະຕິ? ເຂົ້າມາຮຽນນຳກັນຫຼາຍໆເດີ້. Dame tu cosita, ah, ah, dame tu cosita, ah, ay, dame tu cosita, ah, ah. ສະຖາບັນການເງິນຈຸລະພາກທີ່ຮັບເງິນຝາກເອກພັດທະນາ ໄດ້ຫຼາຍກວ່າການບໍລິການດ້ານການເງິນ.